ະບາຍດີທຸກຄົນເນາະ, ສະບາຍດີ ສະຫວັດດີໃນຍາມຕອນກາງເວັນ, ຕອນນີ້ຕອນທ່ຽງເນາະ. ຕອນນີ້ບ່າວລັດເດີນທາງມາຮອດບ້ານສະແລວ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ, ເພື່ອຈະພາທຸກຄົນມາເລາະເບິ່ງວິຖີຊີວິດແຖວໝູ່ບ້ານນີ້ນະ. ບ້ານນີ້ນີ້ມີການໄດ້ຮັບການຊ່ວຍເຫຼືອ ສ້າງບ້ານສ້າງເຮືອນສ້າງຊານຫຼາຍຫຼັງເນາະ. ແຖວນີ້ເຮືອນຫຼັງໃໝ່ໆນີ້ໄດ້ຮັບການຊ່ວຍເຫຼືອ ຕາມໄດ້ຍິນຂ່າວມານະ ພີ່ນ້ອງເອີຍ, ຈາກຜູ້ໃຫຍ່ໃຈດີໃຈບຸນ, ບໍ່ຮູ້ວ່າເປັນຂອງຜູ້ໃດມາຊ່ວຍເຫຼືອເນາະ. ຫຼາຍໆຫຼັງເດ້ພາຍໃນໝູ່ບ້ານ. ດຽວບ່າວລັດຈະພາທຸກຄົນເລາະເບິ່ງບັນຍາກາດພາຍໃນໝູ່ບ້ານເນາະ ວ່າເປັນຈັ່ງໃດ. ທຸກຄົນເອີຍ ໄປເລາະເບິ່ງນຳກັນ. ນີ້ ທາງນີ້ນີ້ ເພິ່ນກຳລັງຕຳເຂົ້າຕຳຫຍັງຢູ່ເດ້ ນີ້ນະ, ຕຳເຂົ້າໃນຍາມກາງເວັນ. ຢ່າແລ້ວບໍ່? ພັກຜ່ອນກ່ອນ. ໃກ້ຊິແລ້ວແລ້ວເນາະ. ເຂົ້າໄຮ່ໂດຍສະໄລ. ໂອ້ ຕຳຜູ້ດຽວເລີຍ. ເອົາ ຄົນນັ້ນຄືບໍ່ຊ່ວຍ? ຜູ້ນັ້ນຜູ້ຕ່າງຫາກບໍ່? ຈັດໄປ. ມື້ນີ້ຊິອຸ່ນໆແດ່ເນາະ ອຸນຫະພູມເນາະ. ວານນີ້ຖືວ່າໜາວໄດ໋ວານນີ້, ມື້ນີ້ອຸ່ນໆຂຶ້ນມາ. ໃກ້ແລ້ວ ມື້ຮືນີ້ ມື້ອື່ນມື້ຮືໄປນີ້ຢ້ານໜາວຢູ່ ຢ້ານຮ້ອນຢູ່. ຄົນຫຼາຍເລີຍຢູ່ບ້ານເນາະ, ຈັກເຂົາເຮັດຫຍັງແຊວໆຫຍັງ ຄືແບບມີບຸນມີຫຍັງເນາະມື້ນີ້ເນາະ, ຄ້າຍໆກັບມີບຸນແຫຼະ. ເຂົາຫຼິ້ນມ່ວນບໍ່? ອໍ ນ້ອງບໍ່ໄດ້ໄປຫຼິ້ນນຳເຂົາຫວາ? ນ້ອງແກ້ວ ສາວສວຍບ້ານສະແລວຂອງເຮົາ. ອໍ ອັນນີ້ຜູ້ນີ້ເປັນເອື້ອຍຫຼືເປັນນ້ອງນີ້? ຜູ້ນີ້ ຜູ້ນັ້ນເປັນເອື້ອຍ. ອໍ ເຈົ້າລະເປັນນ້ອງເນາະ. ຕັກຊຸມື້ບໍ່ ຕັກນ້ຳນະ? ນ້ຳບາດານເນາະ ຢູ່ຫັ້ນເນາະ. ໂອ້ ໂຕນັ້ນກໍແມ່ນບໍ່? ໂຕນ້ຳເຕົ້າອະ ນ້ຳເຕົ້າກໍໃສ່ນ້ຳກິນຄືກັນ. ອໍ ເຮັດໄຮ່ຢູ່ບໍ່ ຫຼືເຮັດນາຢູ່ບ້ານ ຢູ່ເຮືອນ? ເຮັດໄຮ່ເນາະ. ຖາງໄຮ່ແລ້ວບໍ່ປີນີ້? ຍັງເນາະ. ອໍ ເຈົ້ານັ້ນກໍກຽມແລ້ວ ກຽມໄປຖາງໄຮ່ແລ້ວເຈົ້ານັ້ນເນາະ. ອໍ ອັນນີ້ຢູ່ເຮືອນຄົວ. ຢູ່ຈັກຄົນຢູ່ເຮືອນນີ້? 10 ຄົນ. ໂອ້ ຫຼາຍເນາະ. ອໍ ນ້ອງແກ້ວຍັງໂສດເນາະ. ເວົ້າເມື່ອກີ້ຍັງໂສດ. ໂສດແທ້ບໍ່ ຫຼືວ່າໂສດປອມ? ໂສດແທ້ ໂສດແທ້ເນາະ. ຜູ້ນີ້ນ້ອງຊາຍບໍ່ນີ້? ໂດຍ. ອໍ ກິນນ້ຳໃສ່ກະຕຸກເນາະ. ກິນນ້ຳບາດານບໍ່ນະ ຫຼືວ່ານ້ຳຕົ້ມ? ນ້ຳບາດານເລີຍ. ກິນດິບເລີຍບໍ່? ອໍ ພາກັນກິນອັນນັ້ນເລີຍເນາະ ບໍ່ໄດ້ຕົ້ມເລີຍ. ອັນນັ້ນເຄື່ອງງັດມັນຕົ້ນບໍ່ອັນນັ້ນນະ? ອໍ ເຮັດສວນມັນຕົ້ນນຳເນາະ. ກົ້ນແລ້ວບໍ່ປີນີ້? ປີນີ້ບໍ່ໄດ້ເຮັດ. ອໍ ປີນີ້ບໍ່ໄດ້ເຮັດ ເຮັດແຕ່ປີກາຍພຸ້ນ. ອັນນັ້ນບ່ອນໄວ້ເຂົ້ານ້ອງບໍ່ນະ? ໂອ້ ໄວ້ເຂົ້າຢູ່ຫັ້ນເລີຍເນາະ. ອໍ ບັດຢູ່ນຳກັນມັນບໍ່ຄາຍບໍ່ນ້ອງ? ເບິ່ງ ບໍ່ລະ ຂໍອະນຸຍາດເບິ່ງໄດ້ບໍ່? ຂໍອະນຸຍາດເດີ. ຢູ່ນຳກັນເປັນ 10 ພຸ້ນເດ້ ຢູ່ເຮືອນນີ້. ໂອ້ ບັດນອນ ນອນຢູ່ໃສຊັ້ນນະ? ນອນຢູ່ນີ້. ນອນຢູ່ນີ້ເລີຍບໍ່? ໂດຍ. ອໍ ນອນຢູ່ໃນນີ້ ຢູ່ຫວ່າງນີ້ບໍ່? ໂດຍ. ອໍ ອໍ ບໍ່ທັນລະໄວ້ເຂົ້າຢູ່ໃນອະ? ໄວ້ເຂົ້າ. ອໍ ເຫັນເຂົ້າ ເຂົ້າໝົດແລ້ວ. ເຂົ້າໝົດແລ້ວ. ໂອ້ ບ່ອນໄວ້ເຂົ້າຢູ່ນີ້ເດີພີ່ນ້ອງເອີຍ. ນອນຢູ່ນອກເນາະ. ອໍ ສາວສວຍບ້ານສະແລວເຮົາ. ນີ້ ຜູ້ໃດວ່ານ້ອງໜ້າຮັກ ຊ່ອຍຄອມເມັນຢູ່ກ້ອງໃຕ້ຄລິບເດີ ພີ່ນ້ອງເດີ. ເດ້ ຫຼືວ່າຢາກຈະມາຫານ້ອງແກ້ວກໍໄດ້ ມາຫາໂລດຢູ່ບ້ານສະແລວ ເມືອງເຊໂປນ ແຂວງສະຫວັນນະເຂດ ມາຈີບເອົາໂລດເດີນີ້. ຍິ້ມໜ້າຮັກດີເອີຍ. ໂອ້ ມາມື້ໜ້າຈະຫາຂອງມາຝາກມາຕ້ອນ. ສຸກແລ້ວບໍ່ຈັກເດ້ເຂົ້າເດ້. ໜຶ້ງແຕ່ດົນແລ້ວບໍ່? ໂອ້ ໜຶ້ງເຂົ້າໄວ້ກິນຍາມມື້ແລງ. ໜຶ້ງນີ້ຖືວ່າໄວ້ກິນມື້ແລງແລ້ວບໍ່ນີ້ ຫຼືວ່າຕອນແລງໜຶ້ງອີກ? ບໍ່ໄດ້ໜຶ້ງ ກິນມື້ແລງ. ໜຶ້ງໄວ້ກິນມື້ແລງເລີຍ. ອໍ ມື້ແລງຕ່າງຫາກເນາະ. ເອົາ ຂອບໃຈຫຼາຍໆ ອ້າຍໄປກ່ອນເດີ ບັດນີ້ເດີ. ວ້າວ ບ່ອນນີ້ສັນຍານແຮງບໍ່? ໂອ້ ສະເພາະໃຜກໍມາຈຸ້ມບ່ອນນີ້ເນາະ. ແມ່ນ ໂຮມກົກໝາກຕ້ອງ. ໂອ້ ຫຼັກຫຍັງຢູ່ແຖວນີ້? ສັນຍານຫຼັກຫຍັງ? ຫຼັກ 9 ເນາະ. ອໍ ມັນກໍເໝາະສົມເດ້ບັດນີ້ເນາະ. ໂອ້ ລົມແຮງ ຂີ້ຝຸ່ນ ລົມ ພີ່ນ້ອງເອີຍ. ເໝາະສົມດີ ໂຮມກົກໝາກຕ້ອງໃຫຍ່ນີ້ ມັນລະເຢັນຄັກແທ້. ໂອ້ ໄປພີ່ນ້ອງເລາະເບິ່ງບັດນີ້ ບັນຍາກາດພາຍໃນໝູ່ບ້ານ ເລາະເບິ່ງບັນຍາກາດພາຍໃນໝູ່ບ້ານ. ແດດມື້ນີ້ ແຕ່ວ່າຍັງບໍ່ໄດ້ຮ້ອນປານໃດເນາະ ຊິອຸ່ນໆ. ເມື່ອວານນີ້ເຢັນ ວານນີ້ສອງສາມມື້ຫຼັງ ທັງເຢັນທັງໜາວທັງລົມ ມີຝົນຝອຍອີກ. ເປັນບ້ານກວ້າງເຕີບໃດ. ບ້ານນີ້ໄຟຟ້າມີແລ້ວ ຄົນເອີຍ ລະບົບນ້ຳບາດານມີ ນ້ຳປະປານີ້ບໍ່ຄ່ອຍເຫັນ ສັນຍານ ຫຼືວ່າຄື້ນອິນເຕີເນັດມືຖືກໍມີ. ແຕ່ວ່າເດັກນ້ອຍນີ້ຫຼາຍຂະໜາດນະ ເຫັນແຕ່ເດັກນ້ອຍແຊວໆຢູ່. ໂອ້ ແຖວໂຊນນີ້ນີ້ບໍ່ມີເຮືອນໄດ້ຮັບການຊ່ວຍເຫຼືອ ມີແຕ່ແຖວອັນທາງພຸ້ນ ທາງຫົວບ້ານພຸ້ນ ແຖວນັ້ນຫຼາຍ ຫຼາຍຫຼັງ ແຖວນັ້ນ. ຈະໄດ້ວ່າລັດຊິໂຄ້ງໆໄປເບິ່ງທາງພຸ້ນເນາະ ບັນຍາກາດທາງພຸ້ນ. ຫຼັງງາມເນາະ ເຮືອນນີ້ເນາະ ຫຼັງບັກໃຫຍ່. ນີ້ເລົ້າເຂົ້າເດ້ ກອງຟືນເຕັມຢູ່ກອງຕາລາງ. ຫຼັງນີ້ນີ້ໜ້າຈະແມ່ນເຮືອນທີ່ຜູ້ໃຫຍ່ໃຈດີມາຊ່ວຍເຫຼືອຫຼັງ ເບິ່ງລັກສະນະນະ ຫຼືວ່າເຂົາເຮັດເອງ. ເສືອພູເຂົາຂອງແທ້ເດ້ ເອົາໃສ່ໂກ້ຍໄດ້ຫຼາຍເຕີບເດ້ ໄດ້ 40-50 ໂລເດ້ ໂຕນີ້. ທາງຫຼັງອີກ ທາງຫຼັງນີ້ກໍລະດັບ 200 ໂລເດ້ ບັນທຸກ. ວ່າແຖວຈຸດສຸມກະຕູບເທົ່ານັ້ນ ບໍ່ລັດໄປໃສ່ສອງສົກເລີຍເດ້ ຂ້າງລະສອງ ທັງເບິດເປັນສີ່ ທາງຫຼັງ. ໂອ້ຍ ລົມແຮງເລີຍ. ຂອງລ່າງກອງໃຕ້ຖົນເພິ່ນຄັກເນາະ ນັ່ງເຢັນນອນເວັນ. ໂອ້ ຂະໜາດແລ້ວພີ່ນ້ອງເອີຍ ສຸດຍອດ. ກິນເຂົ້າບໍ່? ໂອ້ ໄດ້ອາຫານຫຍັງມື້ນີ້? ໂອ້ ອາຫານທຳມະດາແລ້ວ. ອໍ ອາຫານທຳມະຊາດພື້ນບ້ານເນາະ. ນີ້ ຕັກນ້ຳອອກສວນບໍ່? ໄປສວນນຳເຂົາບໍ່? ອໍ ເຮີ້ຍ ທາງນີ້ແດດຢູ່ ແຕ່ວ່າລົມພາດໆຢູ່ເດ້. ບໍ່ຮູ້ວ່າເຮັດຫຍັງຢູ່ນີ້. ເຫັນລົດໄຖໃໝ່ຢູ່ ໜ້າຈະເຮັດອັນບ່ອນເຂົາຕໍ່ລົດໄຖ. ຊິຕໍ່ໂຕນັ້ນບໍ່ອ້າຍ? ມັນຫັກບໍ່? ມັນຫັກ ມັນຫັກບໍ່ລົດໄຖເຈົ້າ? ໂອ້ ອັນນີ້ເຮັດມີດນີ້ເນາະ. ວ່າຄັກເນາະ ຫັກບາງພຸ້ນເນາະ ຫັກບາງໜ້ອຍໜຶ່ງ. ສາທຸ ຕົວນີ້ໃບຈັກຕັດຫຍ້ານີ້ເນາະ. ແກ້ໄຂ ເອົາ ລົດແກ່ກ້ວຍນີ້ ກໍເອົານີ້ໃສ່ໃຫ້ມັນນຸ້ມໆເລີຍ ຢ້ານກ້ວຍມັນຊ້ຳ ຟົກຊ້ຳ ຢ້ານກ້ວຍດຳ. ຕົວນີ້ກໍໃສ່ຜ້າຫົ່ມເສື້ອນອນ ໃຫ້ມັນນຸ້ມໆ ເອົາກ້ວຍໃສ່ມັນຈັ່ງບໍ່ຊ້ຳ. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບາໂຣ. ວັດນີ້ບໍ່ມີເດ້ ວັດຢູ່ບ້ານ. ເຮືອນຫຼັງນີ້ໜ້າຈະແມ່ນເຮືອນເຂົາເຈົ້າມາຊ່ວຍເຫຼືອແລ້ວ. ໂອ້ ແຖວນີ້ ໂອ້ ເຮືອນຕິດໆກັນເລີຍເນາະ. ນີ້ມີທາງຊອຍລົງໄປອີກເດ້ນີ້. ດຽວເຮົາຊິພາທຸກຄົນເລາະໆເບິ່ງ. ເດັກນ້ອຍຫຼາຍຂະໜາດ ແຊວໆຢູ່ບ່ອນຫັ້ນນະ. ເດັກນ້ອຍແຊວໆຢູ່ເດ້. ໂອ້ ເດັກນ້ອຍຫຼາຍຄັກພີ່ນ້ອງເອີຍ. ໂອ້ ຄາລິນ ຄາລິນມາແກ່ງເກີບ ດຶກເກີບ ດຶກອັນນີ້ໃສ່ເກີບບໍ່ ແນວໃດ? ອໍ ຫຼິ້ນແບບນີ້ກໍມີ. ຈັດໄປ. ຫຼິ້ນໝາກແກ່ງໝອນ. ບໍ່ ເບຍ ເບຍເຕະໝອນ ເບຍເຕະໝອນນະ ເບຍ. ຊຸມນີ້ເປັນຜູ້ຊົມ ຜູ້ເຊຍ ຜູ້ຊົມຜູ້ເຊຍ. ເດັກນ້ອຍຫຼາຍຄັກ ເປັນຕາມ່ວນນຳເຂົາເນາະ. ໃຜເຄີຍຜ່ານວິຖີຊີວິດແບບນີ້ມາ ຊ່ອຍຄອມເມັນຢູ່ກ້ອງໃຕ້ຄລິບແດ່ເດີພີ່ນ້ອງເດີ. ຄືບໍ່ຫຼິ້ນນຳເຂົາອັນນີ້? ບໍ່ ຄືບໍ່ຫຼິ້ນນຳເຂົາ? ບໍ່ເປັນບໍ່? ເຂົາບໍ່ໃຫ້ຫຼິ້ນນຳບໍ່? ຫຼືວ່າເປັນລອບບໍ່? ລອບໃຜລອບມັນບໍ່ນີ້? ຫຼິ້ນລອບໃຜລອບມັນບໍ່? ເກີບກໍເປັນຫວີເລີຍເນາະ. ບັນຍາກາດຮົ່ມລື່ນຂະໜາດ ຕົ້ນໄມ້ໃບຫຍ້າຫຼາຍ ຕົ້ນໄມ້ກິນໝາກ ເຂົາປູກກົກກ້ວຍ ເປັນຮົ່ມເປັນເງົາຄັກຂະໜາດເລີຍທຸກຄົນເອີຍ. ໝູ່ບ້ານໜາແໜ້ນເນາະ ບ້ານນ້ອຍໆ ແຕ່ວ່າຄົນຢູ່ໜາແໜ້ນ ເຮືອນຕິດໆກັນເລີຍເດ້. ອາຊີບຫຼັກໆຂອງຄົນພາຍໃນບ້ານນີ້ກໍຄືອາຊີບເຮັດໄຮ່ເຮັດສວນ ປູກມັນຕົ້ນມັນສຳປະຫຼັງ ແລ້ວກໍລ້ຽງສັດ. ລ້ຽງສັດນີ້ສ່ວນນ້ອຍເນາະ ສ່ວນຫຼາຍມີແຕ່ອາຊີບເຮັດສວນນັ້ນແຫຼະ ແລ້ວກໍເຮັດໄຮ່ ແລ້ວກໍອາຊີບເປັນກຳມະກອນ. ແຖວນີ້ນີ້ສວນກ້ວຍກັບສວນມັນຕົ້ນ ຫຼືວ່າມັນສຳປະຫຼັງຫຼາຍໆເດ້. ເຮືອນສອງຫຼັງເນາະ ໜ້າຈະແມ່ນໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ໃຈບຸນເພິ່ນ. ຕາມໄດ້ເບິ່ງໃນຄລິບວິດີໂອຂອງຢູທູບເບີຫຼາຍໆຄົນເຄີຍມາຖ່າຍແຖວນີ້ນະ ແຕ່ວ່າບໍ່ລັດຈຳບໍ່ໄດ້ວ່າແມ່ນບ້ານຫຼັງໃດເນາະ. ເຂົາເຈົ້າມາຖ່າຍມານຳເງິນມາຊ່ວຍເຫຼືອສ້າງບ້ານສ້າງຫຍັງໃຫ້. ໂອ້ ຄົນນີ້ ຊ່ວງນີ້ນີ້ຊ່ວງພັກຜ່ອນເນາະ ລະຫວ່າງທ່ຽງວັນ ຫຼືວ່າຕອນທ່ຽງ ອາກາດຮ້ອນໆ ເລີ່ມຮ້ອນແລ້ວເນາະບັດນີ້. ສະບາຍດີເດີ ໝົດສູ່ຄູ່ສູ່ຄົນ. ສະບາຍດີ. ໂອ້ ຜູ້ຊາຍຜູ້ຍິງນີ້ ຜູ້ຍິງຜູ້ຊາຍນີ້? ຜູ້ຍິງ. ຍິງເນາະ. ໄດ້ລູກສາວ. ເອີ ຜູ້ຊາຍ ລູກສາວຄົນສວຍອີກເດ້ ໃຫຍ່ມາໄດ້. ນີ້ລູກຄົນນີ້ບໍ່? ບໍ່ ຜູ້ນີ້ລູກຄົນນີ້ບໍ່? ເອີ ລູກຜູ້ນີ້. ເອີ ຜູ້ນີ້ລູກຜູ້ນີ້. ໂດຍ ນີ້ລູກນາງ. ອໍ ລູກເຈົ້າລະຜູ້ນັ້ນ. ໂດຍ. ໂອ້ ງາມເນາະ ງາມແຕ່ນ້ອຍແທ້ອີ່ຫຼ້ານັ້ນນະ. ໃຫຍ່ມາໄດ້ລູກສາວງາມເດ້ເຈົ້າ. ຈັກຄົນລະລູກເຈົ້າ? ສອງ. ສອງແລ້ວເນາະ. ໂອ້ ໄວເນາະ. ໄດ້ລູກສອງຄົນເລີຍເດ້ພີ່ນ້ອງເອີຍ. ນີ້ ຜູ້ນີ້ຜູ້ກົກບໍ່ນີ້? ຜູ້ຫຼ້າ ລູກຫຼ້າ ລູກຫຼ້າຕາມ. ແຕ່ວ່າຜູ້ນີ້ຜູ້ກົກ ສະແດງວ່າຜູ້ຊິເກີດນີ້ ເກີດໃໝ່ນີ້ກໍນ້ອຍຂ້າງໃນແຫຼະ ແລ້ວກໍໄດ້ເດືອນໜຶ່ງສອງເດືອນນີ້ແຫຼະ. ອັນນີ້ 5 ເດືອນບໍ່? ໂດຍ. ໂອ້ ຊື່ນາງຫຍັງນີ້? ນາງລາຕີ. ລາຕີ. ໂດຍ. ອໍ ນາງລາຕີ ສີສັນສົດໃສ ໃຫຍ່ມາ ຜູ້ບ່າວໄລ່ກົ້ນເປັນແຖວ ຜົວໄລ່ມັກແຊວໆແລ້ວໃຫຍ່ມາ ນາງລາຕີ. ໄປໄຮ່ໄປສວນ ຖາງໄຮ່ຖາງສວນແລ້ວບໍ່ປີນີ້? ຍັງບໍ່ໄດ້ຖາງ. ໂອ້ ກຽມແລ້ວເນາະ ໃກ້ແລ້ວເນາະ. ຈັກໜ້ອຍກະຖາງແລ້ວກະຮອດເດືອນ 4 ເດືອນ 5 ກະຈູດ. ປູກມັນຕົ້ນຫຼາຍບໍ່ປີນີ້? ຫຼາຍ ກໍບໍ່ຫຼາຍແບບນີ້. ອໍ ໜ້ອຍໜຶ່ງເນາະ. ກົ້ນແລ້ວບໍ່? ກົ້ນແລ້ວ. ກົ້ນຮຽບຮ້ອຍ. ປູກຮຽບຮ້ອຍແລ້ວ. ຮຽບຮ້ອຍອີກ ໄວເນາະ. ແລ້ວປູກມັນຕໍມັນຕົ້ນ ຈັ່ງຄ່ອຍວ່າເລື່ອງໄຮ່ປູກເຂົ້າເນາະ ບັດນີ້ເນາະ. ເອົາ ນີ້ ສະບາຍດີ. ຮູ້ໃຊ້ໂທລະສັບແລ້ວນີ້ເນາະ. ຕົວຈັບຕະງອກຕະງອກຢູ່ແຫຼະ. ໂອ້ ປີເຈົ້ານີ້ ສາຍມັນຄືວ່ານັ້ນແທ້ ຍັງດີຢູ່ບໍ່ນີ້? ຄັກຢູ່ດອກເນາະ ຮັບປະກັນຢູ່ດອກເນາະ ສາຍເປໆນີ້. ເອົາ ໄປກ່ອນເລີຍ ບັນຍາກາດເນາະ. ໂດຍ ສະບາຍດີ. ທາງນີ້ເຮັດຫຍັງຢູ່ນີ້? ພາກັນເຮັດຫຍັງ? ໃບໜໍ່ໄມ້. ໂອ້ ໄດ້ໜໍ່ໄມ້ເນາະ. ໂອ້ ສະບາຍດີເດີ. ໂອ້ ອັນນີ້ໜໍ່ໄມ້ບົງຕິນີ້ເນາະ. ອໍ ເບິ່ງ ຂໍອະນຸຍາດຈັບເບິ່ງ ໃຫຍ່ເນາະ. ນີ້ໆ ໂຕນີ້ ໂຕນີ້ໃຫຍ່ ແກງຄັກເດ້ນີ້. ນີ້ຈັກໜໍ່ໄມ້ຫຍັງ? ໃຊ່ ໂຕໃດ? ໂຕນີ້ບໍ່? ໄມ້ແຄມ. ໄມ້ແຄມ. ມັນຈະຄືໜໍ່ໄມ້ຊອດ ໜໍ່ໄມ້ຫຍັງເນາະ. ໂດຍ ປອງມັນຍາວໆ. ອໍ ປອງຍາວໆເດ້ໂຕນີ້ນະ. ແກງຄັກເດ້ນີ້ນະ ຍາມນີ້ແຊບເດ້ເນາະ. ແຊບ. ໂຕນີ້ໜໍ່ອັນນັ້ນຕິນີ້ ໜໍ່ຂ່າບໍ່? ໜໍ່ຂ່າ. ໜໍ່ຂ່າ ໂຕນີ້ແດງໆນີ້. ໂອ້ ໄປຫາຢູ່ໃສ ໄກບໍ່ນີ້? ໄກ. ໄກ ຢູ່ສວນບ່ອນແມ່ຍາດາຖອດ. ອໍ ໄປຫາໄກເນາະ ຈັ່ງມີ ໄປແຖວໄກກໍບໍ່ທັນຄົນເດ້ເນາະ ບໍ່ທັນເຂົາເຈົ້າເນາະ. ນີ້ ໜໍ່ໄມ້ ກໍເອີ້ນໜໍ່ໄມ້ສະຫຼາມນີ້ ໜໍ່ໄມ້ສະຫຼາມ ໜໍ່ໄມ້ຫຸ່ນ ຍາມນີ້ນະ ໜ້າແລ້ງ. ເຮັດໄດ້ກິນນີ້ ແກງ ແກງ ແກງແຊບແລ້ວຍາມນີ້ເນາະ ມັນອຶດເດ້. ແຊບກໍກິນເອີຍ. ໂອ້ຍ ແຊບແທ້ຍາມນີ້ ຄັນຍາມຝົນນະ ເຮົາບໍ່ເຫັນເລີຍແບບນີ້ເນາະ ບໍ່ຢາກບາຍຊ້ຳ ຍາມຝົນນະ ໜໍ່ໄມ້ຫຼາຍເດ້. ຍາມນີ້ມັນອຶດ ໂອ້ຍ ແບບນີ້ກໍແຊບຄັກແຫຼະ. ໂອ້ ມັນຢູ່ສູງເລີຍເນາະ. ໂອ້ ປ້ຳເອົາຢູ່ເທິງບໍ່ໄດ້ ສູບເອົາຢູ່ເທິງ. ອໍ ນີ້ຢາດລົງນີ້. ໂອ້ ໃບໄມ້ຫຼົ່ນໃສ່ຫຼາຍເນາະແຖວນີ້ ໃບມະມ່ວງ ກອງຕົ້ນໄມ້ນີ້ ກອງຕົ້ນມະມ່ວງ. ລ້າງກ່ອນ ລ້າງກ່ອນເນາະ. ໂອ້ ຈຸດນີ້ຈຸດສູງຂອງໝູ່ບ້ານ ຫຼັງບ້ານ ແລ້ວກໍຫຼັງໂຮງຮຽນ. ໃຜກໍມາຕັກຢູ່ນີ້ຊຽວໆ. ແລ້ວກໍມາຕັກນ້ຳມາລະ ສອງກະຕຸກ ໜຶ່ງຄຸເນາະ. ໂອ້ ຄັກເນາະ ເຂົາເຮັດເນາະ ເຮັດສູງໆເລີຍ. ຕົວນີ້ຫ້ອງນ້ຳຊາຍ ຫ້ອງນ້ຳຍິງ ແລ້ວກໍບ່ອນຫັ້ນບ່ອນລ້າງມື ຕົວທາງກາງນະ. ຕົວນີ້ຫ້ອງນ້ຳຄືກັນນີ້ ມີສອງຫ້ອງ ແຕ່ວ່າໂຄງການຕ່າງກັນເນາະ. ອັນນີ້ໂຄງການຈັດຫານ້ຳສະອາດ ແລະ ມີຫຍັງສຸຂາພິບານໃນໂຮງຮຽນ. ຕົວນີ້ກໍໂຄງການຕ່າງຫາກອີກນີ້ ມາເຮັດໃຫ້. ຕົວນີ້ມີສາມຫ້ອງເລີຍຕົວນີ້. ບ່ອນນີ້ບ່ອນອ່າງລ້າງມືເດັກ ແລ້ວກໍຢູ່ບ່ອນຫັ້ນສະໄລເດີນີ້ ສຳລັບນັກຮຽນມາໂຮງຮຽນແຫຼະ ເວລາພັກຜ່ອນແລ້ວມາຫຼິ້ນສະໄລເດີນີ້. ເດັກນ້ອຍຫຼິ້ນໄດ້ ຜູ້ໃຫຍ່ຫຼິ້ນດີ. ຄັກເນາະ. ເຂົາເຮັດຢາງບໍ່ຕົວນີ້? ຢາງເດ້. ແຕ່ຢາກໄດ້ໃຫ້ຫຼານເມືອຫຼິ້ນ. ເດັກນ້ອຍມັກຂະໜາດແລ້ວຫຼິ້ນນີ້ ມີຊິງຊານຳອີກ. ຄັບ ບັດນີ້ຕຽມແລງເນາະ ຕຽມຫາບ. ຕັກນ້ຳມາກຸ້ມ ນ້ອງກຸ້ມ ຄົນສວຍໜ້າຮັກ. ເຮົາຈະສັງເກດເຫັນຕົ້ນກ້ວຍຕົ້ນອ້ອຍ ທາງນັ້ນກະປ່າກ້ວຍຫຼາຍໆເດ້ເຂົາປູກ. ດຽວນີ້ແຫຼະ ບົດບາດຂອງກ້ວຍນີ້ລົດໆລົງໜ້ອຍໜຶ່ງ ເພາະວ່າມີມັນຕົ້ນມັນສຳປະຫຼັງມາແທນຫັ້ນນະ. ຊ່ວງຫຼັງໆນີ້ ໂອ້ຍ ໂທ້ ຫວ່າງ 4-5 ປີ 6 ປີຫຼັງຂະໜາດເລີຍ. ບົດບາດຂອງກ້ວຍ ເບິ່ງແຖວນີ້ຍັງມີແຕ່ປ່າກ້ວຍເບິດນີ້ ເຂົາປູກຊັບຊ້ອນກັນກັບບ້ານກັບເຮືອນເລີຍ. ເອົາ ທຸກຄົນເອີຍ ວິດີໂອນີ້ກະຊິປະມານນີ້ແຫຼະ. ບັນຍາກາດພາຍໃນໝູ່ບ້ານນີ້ກະມີປະມານນີ້ເນາະ. ວ່າເລື່ອງລະບົບນ້ຳນີ້ກະໃຊ້ນ້ຳບາດານ ແລ້ວກະລະບົບການສຶກສາກະມີໂຮງຮຽນປະຖົມປະຈຳໝູ່ບ້ານເນາະ ແລ້ວກະຮີດຄອງປະເພນີວັດທະນະທຳຕ່າງໆເນາະ. ມາມື້ນີ້ຖືວ່າບໍ່ໄດ້ເຈີເຂົາເຮັດດອງເຮັດງານປະເພນີ ຄັນມີ ບ່າວລາວກໍຊິຖ່າຍໃຫ້ທຸກຄົນໄດ້ຕິດຕາມຮັບຊົມນຳກັນເນາະ. ວ່າກັນໄວ້ຊ່ຳນີ້ ເຈີກັນຄລິບຖັດໄປເນາະ. ຊິເດີນທາງເຂົ້າໄປທາງໃນພຸ້ນອີກ ໃຫ້ເລິກກວ່າເກົ່າບັດນີ້ນະທຸກຄົນເອີຍ. ເອົາ ຂໍຂອບໃຈທີ່ເຂົ້າມາຕິດຕາມຮັບຊົມ. ສະບາຍດີ ບາຍບາຍ.